ສະບາຍດີເນາະ. ໂດຍ ສະບາຍດີ. ຊິໄປຫາຂຽດຊາຍບໍ່ດຽວນີ້ ຫຼືໃດ? ວ່າຢາກໄປວ່າ ອ້າຍນ້ອຍວ່າຖ້າກ່ອນເດີ. ໄປ ວ່າຖ້າກ່ອນເນາະ. ຂຽດຫຼາຍ. ໄປຫາທາງໃດຂຽດຊາຍ? ຢູ່ເຊພຸ້ນແຫຼະ. ໄປຂວັດອັນເຊນະ? ໂດຍ. ປົກກະຕິໄປຄູ່ມື້ເລີຍເນາະ? ໂດຍ. ມີແຕ່ຫາຂຽດແຫຼະເນາະ. ໂດຍ. ຫາປາບໍ່ໄດ້ບໍ່? ໂອ້ຍ ໄປຫາຢູ່ໃສປາ ບໍ່ມີບ່ອນຫາແຫຼະປາ. ໃສ່ມອງໄດ້ ຖ້າບໍ່ຖືກບໍ່? ໃສ່ມອງກໍບໍ່ຖືກ. ນ້ຳມັນເລິກບໍ່ ຫຼືວ່າເປັນແນວໃດ? ເລິກ ມັນບໍ່ໄດ້ເລິກກະ ມັນບໍ່ໄດ້ພໍໄດ້ນະ. ປາບໍ່ຫຼາຍເນາະ. ໂດຍ. ໄປເບິ່ງຮົ້ວສວນເພິ່ນກ່ອນປະ ໄປເບິ່ງສວນເຈົ້າ. ຄືເຫັນຜັກງາມໆມື້ນີ້ພີ່ນ້ອງ ບໍ່ໄດ້ເຂົ້າໄປເບິ່ງຫຼາຍມື້ແລ້ວ. ວ່າພີ່ນ້ອງ ປາໂທ້ ນີ້ໝາກພິກເພິ່ນພີ່ນ້ອງເອີຍ ເປັນເນາະ ພິກໄປຊິເນາະ. ໂດຍ. ອໍ ເຜັດເດ້ນີ້ ໝາກພິກຂາວເນາະ. ເຜັດເດ້ ພິກຂຽວຕົວນີ້ ຂາວ. ນີ້ແຫຼະ ຢາກໄດ້ອັນນີ້. ເດ້ນີ້ ເອົາແນວມັນຈັກໜ່ອຍນີ້. ໂອ້ ນີ້ ດົກຂະໜາດ ໝາກພິກຫຍັງນີ້ເອີ້ນນີ້? ໂອ້ ຄືດົກແທ້ນີ້ຮະ. ດົກເລີຍເດ້. ໝາກພິກຈິນດາ ໝາກພິກອັນນີ້ສີຟ້າເນາະ. ດົກອີ່ຫຼີເນາະ. ໂດຍ. ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບເບົາຫຼ້າສາຍບຸນຄຸນນະທຳຄືເກົ່າພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍເນາະ. ຫຼັງຈາກທີ່ເພິ່ນມາສົ່ງເສົາເນາະພີ່ນ້ອງ ມື້ນີ້ ອັນນ່າ ແລ້ວກໍທໍ່ ແລ້ວກໍຫີນຊາຍຫ້ອງນ້ຳເນາະ. ທາງຊ່າງເພິ່ນກໍວ່າຊິລົງມືເຮັດປະມານມື້ນີ້ເນາະ ຫຼືວ່າມື້ອື່ນພີ່ນ້ອງເອີຍ. ດຽວຊິມາຖາມເພິ່ນກ່ອນອີກທີໜຶ່ງເນາະ. ສະບາຍດີນ້ອງໄກ່ທອງ. ໂດຍ ສະບາຍດີ. ບໍ່ໄດ້ໄປຫາຢູ່ຫາກິນບໍ່ມື້ນີ້? ຮະ? ໄປຫາຫຍັງມື້ນີ້? ຮະ? ຫາຂຽດຊາຍ. ເອົາ ຫັນໜ້າມາພີ້ ຢ່າເຂີນ ເຂີນອີ່ຫຍັງ ຮະ? ຫາຂຽດຊາຍ. ຕອນໃດຊິໄປ? ໄປໃສອ້າຍນ້ອຍເດ້? ອ້າຍນ້ອຍກໍຢາກໄປນຳຫວາ. ເພິ່ນຢາກໄປຫາຂຽດຊາຍບໍ່? ໂດຍ. ຄືບໍ່ໄປເລີຍ? ສະບາຍດີນ້ອງ. ໂດຍ ສະບາຍດີ. ຊິໄປຫາຂຽດຊາຍບໍ່ດຽວນີ້ ຫຼືໃດ? ວ່າຢາກໄປວ່າ ອ້າຍນ້ອຍວ່າຖ້າກ່ອນເດີ. ໄປ ວ່າຖ້າກ່ອນເນາະ. ຂຽດຫຼາຍ. ໄປຫາທາງໃດຂຽດຊາຍ? ຢູ່ເຊພຸ້ນແຫຼະ. ໄປຂວັດອັນເຊນະ? ໂດຍ. ປົກກະຕິໄປຄູ່ມື້ເລີຍເນາະ? ໂດຍ. ມີແຕ່ຫາຂຽດແຫຼະເນາະ. ໂດຍ. ຫາປາບໍ່ໄດ້ບໍ່? ໂອ້ຍ ໄປຫາຢູ່ໃສປາ ບໍ່ມີບ່ອນຫາແຫຼະປາ. ໃສ່ມອງໄດ້ ຖ້າບໍ່ຖືກບໍ່? ໃສ່ມອງກໍບໍ່ຖືກ. ນ້ຳມັນເລິກບໍ່ ຫຼືວ່າເປັນແນວໃດ? ເລິກ ມັນບໍ່ໄດ້ເລິກກະ ມັນບໍ່ໄດ້ພໍໄດ້ນະ. ປາບໍ່ຫຼາຍເນາະ. ໂດຍ. ບໍ່ເລິກກໍປາບໍ່ຫຼາຍພີ່ນ້ອງເອີຍເນາະ. ແບບວ່າມັນເປັນພະລານຫີນ ມັນອີ່ຫຍັງ ມັນບໍ່ຄືແບບວ່າຫ້ວຍຮ່ອງໃຫຍ່ໆເນາະ. ໂດຍ. ອັນນີ້ຮ່ອງແບບວ່າ ປາມັນຂຶ້ນມາແລ້ວມັນກໍລົງກັບ ຕີກັບເບິດຈັ່ງຊີ້ເນາະ. ໂດຍ. ຮ່ອງໃນໂຄກໃນອັນນີ້ເນາະ ມັນກໍເລີຍບໍ່ຢາກມີປາຫຼາຍພີ່ນ້ອງເອີຍ. ມັນບໍ່ຄືອັນ ເຂົາເອີ້ນ ເຂົາເປັນຝາຍກັ້ນນ້ຳໃຫຍ່ໆ ແມ່ນ້ຳໃຫຍ່ໆ ໄດ້ເດີວ່າຊັ້ນເນາະ. ໂດຍ. ທຳແບບນັ້ນກໍໄດ້. ມີນະປາ ຫາຢູ່ຫາກິນກັນ. ພີ່ນ້ອງເອີຍ ພຸ້ນ ທາງນ້ອງປຸ້ຍກໍ ອັນ ເພິ່ນຊິພາກັນໄປໃສນະ? ຈັກແລ້ວຕິ ເປັນໃດ ອັນ ຮົ້ວຊຸເຈົ້າຍັງບໍ່ທັນໄດ້ເຮັດແລ້ວບໍ່? ໂດຍ ຍັງ. ຫຼັກ ຈັກຫຼັກກໍຂຸດຕໍ່ໄປເລີຍແລ້ວເນາະ. ອໍ ຊິເຮັດອັນນີ້ຢູ່ເນາະນີ້. ໂດຍ. ເພິ່ນຍັງຊິເຮັດອັນນີ້ຢູ່ພີ່ນ້ອງເອີຍ. ນີ້ຍັງສາມຫຼັກ. ຍັງຊິເຮັດອັນຫ້ອງນ້ຳກ່ອນເນາະ. ໂດຍ. ມັນເກະກະນະ ນີ້ພີ່ນ້ອງເອີຍ ກໍເລີຍຍັງເຮັດບໍ່ແລ້ວ ເພິ່ນວ່າໂຈະໄວ້ກ່ອນເນາະ. ໂດຍ. ອັນນັ້ນເອົາແຍງກັ້ນໄວ້ ໄກ່ມັນຂຶ້ນບໍ່? ໄກ່ຂຶ້ນເຮືອນບໍ່? ໄກ່ຂຶ້ນ. ໄກ່ມັກຂຶ້ນ. ໂດຍ ໂດຍ ໂດຍ. ອ່ະ ມື້ນີ້ກະມາອັບເດດເບິ່ງທາງບ້ານເພິ່ນພີ່ນ້ອງເອີຍ ນ້ອງໄກ່ທອງ ໄປເບິ່ງຮົ້ວສວນເພິ່ນກ່ອນປະ ໄປເບິ່ງສວນເຈົ້າອະ. ຄືເຫັນຜັກງາມໆມື້ນີ້ພີ່ນ້ອງ ບໍ່ໄດ້ເຂົ້າໄປເບິ່ງຫຼາຍມື້ແລ້ວ. ສະບາຍດີ ສະບາຍດີໝູກ. ສະບາຍດີໝູກ. ລືມແຫຼະ ປະເຂົ້າສວນໝູກ. ເອົາ ດຽວຈະເຂົ້າໄປເບິ່ງກ່ອນພີ່ນ້ອງ. ປາໂທ້ ນີ້ໝາກພິກເພິ່ນພີ່ນ້ອງເອີຍ ເປັນເນາະ ພິກໄປຊິເນາະ. ໂດຍ. ອໍ ເຜັດເດ້ນີ້ ໝາກພິກຂາວເນາະ. ເຜັດເດ້ ພິກຂຽວຕົວນີ້ ພິກຂາວ. ນີ້ແຫຼະ ຢາກໄດ້ອັນນີ້. ເອີ ເດ້ນີ້ ເອົາແນວມັນຈັກໜ້ອຍນີ້ ຊິເອົາແນວອັນແລະອັນນີ້. ໂອ້ ຕິດເສີຍ ເປັນເສີຍເນາະ ຜູ້ ພີ່ນ້ອງເອີຍ. ໂດຍ. ນີ້ ຫຸ່ນໃນກະຖາງ. ໂອ້ ນີ້ ດົກຂະໜາດ ໝາກພິກຫຍັງນີ້ເອີ້ນນີ້. ໂອ້ ຄືດົກແທ້ນີ້ຮະ. ດົກ. ໝາກພິກຈິນດາ ໝາກພິກອັນນີ້ສີຟ້າເນາະ. ດົກອີ່ຫຼີເນາະ. ໂດຍ. ຜັກຫຍ້າຂ່າຂີງສາມາດເກັບກິນໄດ້ເລີຍບາດນີ້ເນາະ. ໂດຍ ໂດຍ ພໍກິນຢູ່ ເຕັມທີ່ເລີຍບາດນີ້ນ້ອງ. ນີ້ ຜັກ ຜັກຫຍັງນີ້? ຜັກຫອມ. ຜັກຊີບໍ່? ຫອມຊີ. ຫອມ. ໂອ້ ຫອມເນາະ ຈົນຂຶ້ນດອກເນາະ. ໂດຍ. ໄວເນາະ ປົກກະຕິເຮົາລິເອົາແນ່ນອນເນາະ ລິໄວ້ໃສ່ລາບໃສ່ອັນນັ້ນເນາະ. ໂດຍ. ໃສ່ກັນນະ ລາບ ແລ້ວກໍໃສ່ແກງໃສ່ຫຍັງ ພີ່ນ້ອງເອີຍນີ້. ໂອ້ ໄດ້ກິນເບິດແລ້ວໄບ. ໄດ້ກິນເບິດແລ້ວພີ່ນ້ອງເອີຍ ຜັກເພິ່ນນີ້ ປາໂທ້ ງາມອີ່ຫຼີພີ່ນ້ອງເອີຍ. ໝາກຖົ່ວຕົວນີ້ ປູກໝາກແຕງຕົວນີ້. ວັນເວລາຜ່ານໄປໄວພີ່ນ້ອງເອີຍ ໄວຄືໂກຫົກເນາະ. ປູກໝາກພິກໝາກເຂືອກະໄດ້ກິນເບິດແລ້ວພີ່ນ້ອງ ຜັກຫຍ້າຂ່າຂີງເພິ່ນນີ້. ໝາກບວບກໍມີເນາະ ເນາະ. ໂດຍ ໂດຍ ຜັກບວບກໍມີ. ເພິ່ນປູກໝາກບວບອີກພີ່ນ້ອງນີ້. ນີ້ໝາກພິກນີ້ໃຫຍ່ໄວອີ່ຫຼີຫຼໍພີ່ນ້ອງ. ມັນກໍບໍ່ໄດ້ຍາກໄດ໋ ຖ້າປູກເປັນເນາະ. ໂອ້ ໄວອີ່ຫຼີ. ນີ້ແຫຼະນີ້ ຜັກບົວນີ້ຫົວໃຫຍ່ເນາະ. ຄັກອີ່ຫຼີພີ່ນ້ອງເອີຍ ຜັກເບິ່ງດູນີ້. ໂອ້ ສອນແຕ່ໝາກພິກແລ້ວເປັນທຸກເມັດທຸກໜ່ວຍເລີຍ ເບິ່ງດູພີ່ນ້ອງ. ດົກອີ່ຫຼີຫຼໍ ປາດ ສຸດຍອດ. ນີ້ ມາເບິ່ງຜັກຫອມເພິ່ນນີ້ພີ່ນ້ອງນີ້. ນີ້ ເມັດຜັກຫອມກັບຜັກກາດ. ໂອ້ ນີ້ຜັກຫອມກໍງາມເລີຍ ຜັກບົ້ງ ພີ່ນ້ອງເອີຍ. ໂຕນີ້ອັນ ໝາກແຕງພີ່ນ້ອງເອີຍ. ຜັກໝາກບວບນີ້ພີ່ນ້ອງ ໝາກບວບ. ຮະ? ວ່າບໍ່ໄດ້ກິນຕອນມັນນ້ອຍ. ມີຫຍັງຕອນຍັງນ້ອຍ? ຜັກນີ້. ໂອ້ ນີ້ມັນໃຫຍ່ແລ້ວກໍພໍກິນແລ້ວ. ເດັດເອົາບໍ່? ໂດຍ. ໃຫຍ່ໄວເນາະ. ໂດຍ ໂດຍ. ຜັກບົວນີ້ຄືບໍ່ເດັດຄັ້ນສົ້ມ? ບໍ່ ບໍ່ໄດ້ຄັ້ນສົ້ມ. ນີ້ພີ່ນ້ອງເອີຍ ເບ້ຍໝາກຫຸ່ງກໍເພິ່ນຫວ່ານໄວ້ເນາະ. ໂດຍ. ໝາກຫຸ່ງໃຫຍ່ຫຼືໝາກຫຸ່ງນ້ອຍນີ້? ໝາກຫຸ່ງໃຫຍ່. ໜ່ວຍຍາວໆບໍ່? ໂດຍ. ເອີ ຢ່າໄປອັນນັ້ນເດີ ຂໍເບ້ຍມັນແດ່ຈັກໜ່ອຍ. ເອົາໂລດ ເອົາໂລດ. ຊິຫາໄປປູກກ່ອນພີ່ນ້ອງ ເບ້ຍມັນຫຼາຍໆນີ້ພີ່ນ້ອງນີ້ ເບ້ຍໝາກຫຸ່ງນີ້. ເອົາໂລດ ເອົາໂລດ ໂຕໃດຢາກໄດ້ກໍເອົາໂລດ. ໝາກຫຸ່ງນີ້ປູກໃນໂພນນີ້ໄດ້ກິນໄດ໋ນີ້. ໂດຍ. ໂພນນີ້ເນາະ ຈະປູກຈັກສາມສີ່ຕົ້ນໃນໂພນນີ້. ໂດຍ ຄົນແຫຼະໄດ້ກິນເນາະ. ປູກຖີ່ກໍບໍ່ໄດ້ກິນໄດ໋ນີ້ເນາະ. ໂດຍ. ມັນຖີ່ກັນຫຼາຍ ມັນກໍບໍ່ຢາກເປັນໝາກເນາະ. ໂດຍ. ປະມານຈັກ 2 ແມັດເນາະ ຕໍ່ຕົ້ນອີ່ຫຍັງນີ້ ປະມານນີ້ກໍໜ້າຈະໄດ້ກິນຢູ່ດອກເນາະ. ໂດຍ. ນີ້ພີ່ນ້ອງເອີຍ ໝາກພິກ ໝາກກ້ວຍເພິ່ນນີ້ກະ ນີ້ຕົ້ນກ້ວຍນີ້ກະເປັນຄືກັນເນາະ. ຕົ້ນໝາກພິກຍັງອອກຫຼາຍຢູ່ ອັນນີ້ເນາະ ເບ້ຍມັນນີ້ເນາະ. ເບ້ຍມັນຢູ່ນີ້ພີ່ນ້ອງ. ໝາກກ້ວຍນີ້ກະຕາຍນະ. ຫຶ? ຕາຍຕົ້ນ ອໍ ຕົ້ນນັ້ນຕາຍ. ເຈົ້າບໍ່ຫົດນ້ຳບໍ່? ຫົດນ້ຳ ສີ່ຂຸມ. ເອີ ສີ່ຂຸມເນາະ. ປາດ ພຸ້ນ ທາງອັນ ນ້ອງອັນ ລິນດາ ກັນຍາ ພີ່ນ້ອງເອີຍ ມາແຕ່ຫາອັນເດືອຍໄກ່ເດ້ພີ່ນ້ອງ. ດຽວຊິຊູມໃຫ້ເບິ່ງຈັກໜ້ອຍພີ່ນ້ອງເອີຍ. ຜູ້ ແລ່ນແລ້ວກັບນ້ອງບິນລີ້. ຫາເດືອຍໄກ່. ໂອ້ ນ້ອງນ້ອຍ ນ້ອງລິນດາ ຫາເດືອຍໄກ່ເນາະ. ໂດຍ. ເດືອຍໄກ່ທີ່ເຈົ້າຂາຍມື້ນັ້ນໄດ້ອັນລະຈັກພັນມື້ນະ? ມື້ທີ່ເຈົ້າໄປຫາ ໄດ້ອັນນັ້ນ 70. ອໍ ໄປຫາເບິດມື້ຫັ້ນໃດ? ໂດຍ. ອໍ ກະດີກວ່າຢູ່ຊື່ໆເນາະ. ໂດຍໆ ໄດ້ 70 ພັນ. 70 ພັນເນາະ. ໂດຍ. ໄດ້ 70 ພັນພີ່ນ້ອງເອີຍ ຫາເດືອຍໄກ່. ນີ້ ຫຼັງຈາກແລ້ວເຮືອນແລ້ວຊານເນາະ ທາງອັນ ບ່າວພອນເພິ່ນກະ ທາງຜູ້ໃຫຍ່ບ່າວພອນກະໄດ້ຕໍ່ເຕີມຫ້ອງນ້ຳໃຫ້ອີກເນາະ ເຮັດຫ້ອງນ້ຳໃຫ້ອີກເນາະ ແລ້ວກະຄືຊິເບິດແລ້ວແຫຼະບາດນີ້ເນາະ. ກະມີແຕ່ວ່າຊີວິດກະດຳເນີນຕໍ່ໄປ ຫາຢູ່ຫາກິນເນາະ ສູ້ໆຄືເກົ່າເນາະ. ໂດຍ. ມີບ່ອນຢູ່ອາໄສ ແລ້ວກະໄປຫາຢູ່ຫາກິນຕາມທຳມະຊາດຄືເກົ່າຫັ້ນແຫຼະເນາະ. ໂດຍໆ ຫາເດືອຍໄກ່ເດືອຍຫຍັງ ຫາຂອງປົງຂອງປ່າແຫຼະ ຍັງຫາໄດ້ຢູ່ເດ້ວ່າຂອງປ່າເນາະ. ໂດຍ. ຂອງປ່າປະເພດພວກນີ້ແຫຼະ ພືດພວກຫຍັງທີ່ມັນເກີດໃນຕົ້ນໄມ້ ເດືອຍກົງເດືອຍໄກ່ເນາະ. ມີຫຍັງແດ່ຫະ? ຊອກຂີ້ຊີ. ເອີ ຂີ້ຊີເນາະ. ໂດຍ. ໂອ້ ຂີ້ຊີນີ້ມັນຢູ່ໃນຕົ້ນຫຍັງສ່ວນຫຼາຍນີ້? ຕົ້ນອັນນີ້ແຫຼະ. ຕົ້ນຈິກ ຕົ້ນອັນນີ້ບໍ່? ໂດຍ. ຕົ້ນຮັງ ຕົ້ນນີ້ເນາະ. ໂດຍໆ. ຕົ້ນເຊືອກນີ້ກໍມີບໍ່ຂີ້ຊີ? ຕົ້ນເຊືອກ. ມັນເລີຍຢູ່ດອກ. ເອີ ສ່ວນຫຼາຍມັນຢູ່ແຕ່ກົກຈິກກົກຮັງບໍ່? ໂດຍ. ຂີ້ຊີ ຂີ້ຊີນີ້ເຂົາໄປເຮັດຫຍັງເນາະ? ຈັກແຫຼະ ຈັກເຂົາ ຢາງໄມ້ເນາະ. ໂດຍ. ແຕ່ເທົ່າທີ່ຈຳໄດ້ກໍເອົາໄປຢາເຮືອ ແບບອັນຄົນລາວເຮົານີ້ນະເນາະ. ໂດຍ. ເຂົາໄປຢາເຮືອພີ່ນ້ອງເອີຍ ແລະຫາກພວກທີ່ໂຮງງານໃຫຍ່ໆ ຮັບຊື້ໃຫຍ່ ເຂົາໜ້າຈະເອົາໄປເຮັດຢ່າງອື່ນຫັ້ນແຫຼະເນາະ. ໂດຍ. ຫຼືວ່າເອົາໄປເຮັດເປັນແປຮູບເປັນຢ່າງອື່ນພີ່ນ້ອງເນາະ ຢ່າມາເຮັດໄດ້ຫຼາຍຮູບແບບເນາະ. ໂດຍໆ. ນີ້ແຫຼະພີ່ນ້ອງເອີຍ ການດຳລົງຊີວິດຕໍ່ໄປກະມີແຕ່ໃຫ້ເຈົ້າສູ້ຄືເກົ່າເນາະ. ທາງອັນທີມງານກະເຮັດເຮືອນເຮັດຊານໃຫ້ລຽບຮ້ອຍແລ້ວເນາະ. ໂດຍ. ສູ້ເດີບາດນີ້ເດີ. ໂດຍໆ. ເປັນກຳລັງໃຈໃຫ້. ຕ້ອງຂອບບຸນຂອບຄຸນຜູ້ໃຫຍ່ທາງບ່າວພອນພີ່ນ້ອງເອີຍ ທີ່ເພິ່ນຊ່ວຍເຫຼືອຄ້ຳຊູຄອບຄົວນີ້ຈົນມີບ່ອນຢູ່ ມີທີ່ດິນເປັນຂອງເຈົ້າຂອງເນາະ. ໂດຍ. ແລ້ວກໍໄດ້ເຮັດປູກຝັງພີ່ນ້ອງເອີຍ ນີ້ເພິ່ນ ຫຼັງຈາກຊື້ໃຫ້ກໍລົງມືປູກຝັງເລີຍໃນມື້ນັ້ນເນາະ. ໂດຍ. ຖືວ່າລວດເລັວພີ່ນ້ອງເອີຍ ຂອງຢູ່ຂອງກິນກໍບໍ່ອຶດກິນເລີຍນີ້ ປະເພດຜັກຫຍ້ານີ້ພີ່ນ້ອງ. ຂ່າ ຂີງກໍມີເດ້ ຂ່າເນາະເດ້. ໂດຍ. ຂ່າກໍຂຶ້ນແລ້ວ. ໂດຍໆ. ແລ້ວຈະປູກມື້ນະ ຫົວຂ່າຄືວ່າຫົວຊິງໄຄເນາະນະ ຫົວຊິງໄຄ. ຕົ້ນຂ່າຍັງບໍ່ທັນໄດ້ຂຶ້ນບໍ່? ມັນຍັງບໍ່ທັນອອກງອກເນາະ. ຍັງ. ອັນໃດເພິ່ນປູກກະແຈນັ້ນພີ່ນ້ອງ. ບ່ອນອັນນັ້ນປູກບ່ອນ ຫຶ? ປູກຜັກອີ່ຕູຫັ້ນໝົດແລ້ວຫະ. ຈັກໃຜໄປຫົດໃສ່ອັນນັ້ນ ນ້ຳໝາກພິກ. ໂອ້ ຜັກອີ່ຕູ ຕາຍໝົດ. ຜັກອີ່ຕູ. ໂດຍ. ຜັກບົວລະພາຕົວນີ້ເນາະນີ້ ປູກຄົບຊຸດເນາະ. ໂດຍໆ. ຜັກຫອມນີ້ທຸກຊະນິດ ຜັກຫອມນີ້ເນາະ. ໂດຍໆ. ຫອມເປ ຫອມໃບມົນ ຫອມຊີນີ້ເນາະ. ໂດຍ. ໂອ້ ຖືວ່າຄົບຊຸດພີ່ນ້ອງເອີຍ. ສູ້ໆຕໍ່ໄປເດີ. ໂດຍ ໂດຍ. ພີ່ນ້ອງເອີຍ ທາງຜົວເຈົ້າໄປໃສນະ ພໍ່ນ້ອງໄກ່ທອງ? ໄປບຸນຫັ້ນແຫຼະ. ໂອ້ ໄປເຮັດ ໄປເຮັດກິນ ໄປຊ່ອຍເພິ່ນເຮັດຢູ່ເຮັດກິນເນາະ. ໂດຍ. ເຮືອນ ເອີ້ນເຮືອນແຈກບໍ່? ໂດຍ. ເກັບດູກເນາະ. ໂດຍ ແຈກເກັບດູກພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ບ້ານເພິ່ນກໍຕິດໜ້າທາງເນາະ. ໂດຍ. ແບບວ່າລຳບາກແຕ່ຂີ້ຝຸ່ນແຫຼະເນາະ. ໂດຍ ໂດຍ. ໜ້າທາງນີ້ຂີ້ຝຸ່ນກຸ້ມໆ ພີ່ນ້ອງເອີຍ. ນີ້ແຫຼະ ຂ້ອຍຢູ່ພາກນັ້ນ. ໃຊ່ໄໝ? ໂດຍ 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 ເນາະ. ອັນນີ້ມັນ ເຮົາຢູ່ທາງເໜືອລົມເນາະ. ໂດຍ. ເວລາລົມພັດໄປຊີ້ ມັນກະລົງໄປໃຕ້ເນາະ ຂີ້ຝຸ່ນເນາະ. ໂດຍ ໂດຍ. ຖ້າລົມພັດຂຶ້ນມາຊີ້ກະແຍກກັນເດ້ເນາະ. ໂດຍ. ມັນກັບຄືນນະເນາະ. ໂດຍ ນັ້ນແຫຼະ. ຕອນນີ້ຊຸມເຈົ້າກັບລູກຊາຍນີ້ແຍກຄົວແລ້ວບໍ່ນີ້? ຮະ? ວ່າລູກຊາຍຢູ່ນີ້. ເອີ ແຍກ ລູກຊາຍຂ້ອຍຢູ່ນີ້. ເອີ. ຂ້ອຍກໍເປັນແມ່ວ່າໃຫ້ຢູ່. ເອີ ບໍ່ ແຍກຄົວກັນແລ້ວເນາະ. ໂດຍ. ແບບວ່າກິນໃຜກິນມັນຈັ່ງຊີ້ລະບໍ່? ໂດຍ. ເອີ ເພິ່ນກໍມີຄອບຄົວ ເພິ່ນມີລູກສອງຄົນແລ້ວ ມີເມຍເນາະ ກໍແຍກອອກມາຢູ່ຕ່າງຫາກຊີ້ເນາະ. ກໍພໍດີເປັນເຮືອນເພິ່ນແຫຼະໂຕນີ້ເນາະ. ໂດຍ. ໂອ້ ດີແລ້ວຊະ ໂຕນ່ະກໍເປັນຂອງພໍ່ຂອງແມ່ ຂອງນ້ອງຂອງນຸ່ງເພິ່ນເນາະ. ໂດຍ ໂດຍ ໂດຍ. ດີແລ້ວ ດີແລ້ວ ສູ້ຕໍ່ໄປ ກໍໄດ້ຄົບເບິດທັງອັນສອງຄົນເນາະ. ໂດຍ. ກໍຖືວ່າດີໃຈນຳເດີ. ໂດຍ ໂດຍ. ໂອເຄ ພີ່ນ້ອງເອີຍເນາະ ຖືວ່າຄືເພິ່ນນີ້ກະຕໍ່ໄປກະຫາເງິນຫາຄຳໄດ້ກະໄປຊື້ທີ່ຊື້ທາງ ຄັນຢາກເຮັດເຮືອນໃຫຍ່ໆເນາະ. ໂດຍ. ກໍມີເງິນມີຄຳຕໍ່ໄປ ຄຳດຸວ່າຊັ້ນຊະ. ໂດຍ. ຄົນເຮົາມັນກະບໍ່ເໜືອຄວາມພະຍາຍາມດອກ ຄັນຖ້າສູ້ອີ່ຫຼີກໍໜ້າຈະໄດ້ ເກັບອອມສູ້ເນາະ. ໂດຍ. ມັນກະຂຶ້ນຢູ່ກັບເຮົາເອງເນາະ. ໂດຍ. ເອົາ ຈັ່ງໃດກະເປັນກຳລັງໃຈໃຫ້ຄືເກົ່າເນາະ. ໂດຍ. ທາງວາລາກໍຊິໄດ້ຂໍຕົວລ່ຳລາໄປກ່ອນພີ່ນ້ອງເອີຍເນາະ. ໂດຍ. ຈົບກ່ອນແຕ່ພຽງເທົ່ານີ້ເນາະ. ພົບພໍ້ກັນໃໝ່ອີກຄລິບໜ້າພີ່ນ້ອງເອີຍ ວ່າທາງວາລາ ແລະກະທີມງານຈະໄປໃສຕໍ່ ກະຝາກໄວ້ຕິດຕາມຄລິບຕອນຕໍ່ໄປ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເດີພີ່ນ້ອງເອີຍ. ບາຍບາຍ.